ສວນພຶກສາ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈັດພິທີບາສີສູ່ຂວັນ ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ການຈັດພິທີບາສີສູ່ຂວັນເປັນໜຶ່ງໃນພິທີກຳທີ່ຈັດຂຶ້ນເພື່ອເປັນການອວຍພອນໄຊອັນປະເສີດເຊິ່ງກັນແລະກັນໃນໂອກາດສຳຄັນຕ່າງໆ ດ້ວຍພາຂວັນທີ່ໄດ້ຮັບການຕົບແຕ່ງເອ້ຍ້ອງໃຫ້ມີຄວາມສວຍງາມດ້ວຍດອກໄມ້ນານາຊະນິດ, ມີອາຫານຫວານຄາວ ສະແດງໃຫ້ເຫັນເຖິງຄວາມອຸດົມສົມບູນ ແລະ ຝ້າຍມັດແຂນສີຂາວບໍລິສຸດ, ຕົວແທນຄວາມປາດຖະໜາດີທີ່ບໍລິສຸດ, ເຊິ່ງໝາຍເຖິງຄຳອວຍພອນທີ່ຈົບງາມ ເພື່ອໃຫ້ທຸກຄົນມີແຕ່ຄວາມສຸກ, ຄວາມຈະເລີນ, ມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຜົນສຳເລັດອັນໃໝ່ໃນໜ້າທີ່ວຽກງານ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ສະນັ້ນ, ການຈັດພິທີບາສີສູ່ຂວັນໃນຄັ້ງນີ້ ຈຶ່ງເປັນໜຶ່ງໃນກິດຈະກຳສົ່ງເສີມການທ່ອງທ່ຽວຂອງສວນພຶກສາ ເພື່ອສົ່ງພອນໄຊແດ່ທຸກຄົນໃນໂອກາດຕ້ອນຮັບປີໃໝ່ປີ ພ.ສ. 2568. ເຮົາຢາກໃຫ້ຈັດພາເຂົ້າໃນມື້ນີ້ ທັງແມ່ນບາສີສູ່ຂວັນ ທັງມີການສົງນ້ຳອັນນັ້ນໃຫ້ເຊິ່ງກັນແລະກັນເນາະ. ສະນັ້ນພວກເຮົາກໍເຮັດໃຫ້ມັນມີ ຮັກສາເລື່ອງຮີດຄອງປະເພນີຂອງລາວເຮົາ, ສອງມາກໍໄດ້ອວຍພອນປີໃໝ່ເຊິ່ງກັນແລະກັນເນາະ, ສາມມາກໍໄດ້ໃຫ້ຄວາມສາມັກຄີຕື່ມເນາະ. ສະນັ້ນພວກເຮົາກໍດີໃຈຫຼາຍທີ່ໄດ້ ຄິດວ່າເບື້ອງຕົ້ນນີ້ຈະມີຢູ່ປະມານ 10 ປາຍຄົນເນາະ, ເພາະວ່າຄິດວ່າປີໃໝ່ລາວໃຜໆກໍຕ້ອງມີບ່ອນໄປ. ສະນັ້ນພວກເຮົາຈຶ່ງວ່າບໍ່ໄດ້ຄິດວ່າໝູ່ຈະມາຫຼາຍ ປະມານ 50-60 ຄົນ ກໍຖືວ່າດີໃຈ. ໝູ່ບໍ່ໄດ້ບອກກ່ອນເດີ, ກໍຖືວ່າພວກເຮົາກໍຖືວ່າທຸກຄົນມາດ້ວຍໃຈເນາະ. ຂ້າພະເຈົ້າກໍດີໃຈຫຼາຍ ແຕ່ໝູ່ຄູ່ມາຮ່ວມມ່ວນຊື່ນໄດ້ຫຼາຍຄົນ ແລະກໍມາໄດ້ມັດແຂນກັນເນາະ. ອັນນີ້ແມ່ນສິ່ງທີ່ດີໆໃນປີໃໝ່ປີນີ້. ສະນັ້ນເນື່ອງໃນໂອກາດປີໃໝ່ລາວປີນີ້ ຂ້າພະເຈົ້າໃນນາມເນາະ ສວນພຶກສາ ໃນນາມຮ້ານກະໂວງ ຂໍອວຍພອນໄຊໃຫ້ຜູ້ນຳພັກລັດເຮົາຈົ່ງມີຄວາມແຂງແຮງ, ອາຍຸໝັ້ນຂວັນຍືນ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ເຮັດຫຼອນທຸກວຽກງານໜ້າທີ່. ຂ້າພະເຈົ້າຂໍອວຍພອນໄຊໃຫ້ເນາະ ລູກຄ້າຂອງຄຳພູວົງ, ລູກຄ້າຂອງສວນພຶກສາ ແລະ ໝູ່ຄູ່ໝົດທຸກຜູ້ທຸກຄົນເນາະ ແລະ ປະຊາຊົນທຸກທົ່ວໜ້າ, ທະຫານ, ຕຳຫຼວດ ຈົ່ງມີຄວາມແຂງແຮງ, ອາຍຸໝັ້ນຂວັນຍືນ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປາດຖະໜາສິ່ງໃດສົມມັກສົມປາດຖະໜາໃນປີໃໝ່ປີນີ້, ຂໍໃຫ້ມີເງິນຄຳເຫຼືອລົ້ນເນາະ, ໃຫ້ໄດ້ໂຊກດີ. ນອກຈາກການບາສີສູ່ຂວັນ ແລະ ຫົດນ້ຳເພື່ອອວຍພອນປີໃໝ່ເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງລາວແລ້ວ, ສວນພຶກສາໄດ້ນຳເອົາການສະແດງສິລະປະວັດທະນະທຳມາສະແດງ, ເຊິ່ງເຮັດໃຫ້ພິທີສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ມີບັນຍາກາດຟົດຟື້ນ, ມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນທີ່ເຕັມໄປດ້ວຍໄມຕີຈິດມິດຕະພາບ.